ຝາກມາ. ແມ່ຫຍັງ? ເພິ່ນບໍ່ໃຫ້ເອີ່ຍຊື່. ບໍ່ໃຫ້ເອີ່ຍຊື່. ແມ່ຢູ່ຝັ່ງໄທ. ແມ່ຢູ່ຝັ່ງໄທ. ໂດຍ. ພໍດີແມ່ເພິ່ນວ່າເຫັນອ້າຍສາຍຝົນມັກອ້າຍຫັ້ນນະ. ບໍ່ໄດ້ມັກໃດ ອ້າຍນີ້ບໍ່ໄດ້ມັກຈັ່ງໃດ. ແມ່ນ ຕາມເບິ່ງໃນສາຍຝົນກໍບໍ່ໄດ້ມັກອ້າຍ ໃຜກໍບໍ່ມັກດອກ ເວົ້າເລື່ອງອ້າຍ. ເວົ້າແນວໃດ ເວົ້າໃໝ່. ເຫັນອ້າຍດຸໆເນາະ. ເຫັນອ້າຍດຸໆຫັ້ນແຫຼະ. ກໍບໍ່ໄດ້ດຸຄືກັນ ໃຜຊິດຸອ້າຍເນາະ. ອ້າວ ບໍ່ເວົ້າ ໄອ້ແຊນບໍ່ເວົ້າ. ເຫັນໄອຕະຫຼອດນະ ເຫັນເປັນໄອ. ຂອບໃຈນ້ອງ ຂອບໃຈພໍ່ຕູນ ໂດຍ ຂອບໃຈເດີແມ່ເດີ ທີ່ມາເບິ່ງ ຢາແກ້ໄອເນາະ. ເບິ່ງ ຊິເບິ່ງອັນນີ້ກ່ອນ ຂໍ້ຄວາມມີຫຍັງເພິ່ນບັນທຶກໄວ້. ເບິ່ງ ນັ້ນນະ ເບິ່ງຂໍ້ຄວາມກ່ອນ. ຫ້ວຍ ເປັນແນວໃດ? ໝູຕົກບໍ່? ສະບາຍດີເດີ ບໍ່ຕົກ. ຮອດເຮືອນຮອດຊານນີ້ພີ່ນ້ອງ. ເຮີ້ຍ ຫຍັງແຕກອະ? ນີ້ ເອົ້າ ຄືວ່າສັ່ນ. ມັນຫັນເລີຍ ຊິຕຸຍລະ. ມັນຮ້ອນ. ບໍ່ໄຫວແລ້ວ ໝູອັນນີ້ຈັກໜ້ອຍໄປແລ້ວບໍ່ຈັກ. ສະບາຍດີເດີນ້ອງຊາຍ. ໂອ້ ທາງນັ້ນອາຍກ້ອງ ກຽມແຕ່ຊິໜີ. ສອງໂຕເນາະ. ໃສ່ເຈາະ ມີເສື້ອ ມີຄອກບໍ່? ບໍ່ ມັດລົດ. ເອົາເລີຍບໍ່? ມັດລົດ ມື້ໜ້າມາເອົາ. ມັກໄປເລີຍແບບນີ້ ຂ້ອຍມັກເປັນຄົນແບບນີ້. ເອົາ ບໍ່ຕຸນ. ໂອ້ ໄອ້ນ້ອງຊ່ອຍກັນ ຊ່ອຍກັນ. ບໍ່ຕຸນຍົກຜູ້ດຽວຢູ່ພຸ້ນ. ແມ່ນ ບໍ່ຕຸນຍົກຜູ້ດຽວເດ້. ມາ ມາທາງນີ້ມາ. ນີ້ນະ ຍົກຕົວນີ້ໄປ. ບໍ່ ມາເບິ່ງຢູ່ນີ້ກ່ອນ. ແທນທີ່ຊິເອົາຕົວນັ້ນກ່ອນ ມັນຊິອອກ. ລະ ເບິ່ງ ອັນນີ້ເນາະ ໃຫຍ່ສ່ຳໃດ ໃຫຍ່ສ່ຳໃດ. ບໍ່ມັດກໍໄດ້ຂອກຊັ້ນ ມັນໝູແຖວນັ້ນ ບໍ່ ມັນບໍ່ໄປບໍ່? ບໍ່ ບໍ່. ມັນໄປເສຍແລ້ວເດ້ໂຕໜຶ່ງ. ແມ່ນບໍ່? ແມ່ນ. ໂຕໃດເສຍ? ໂຕນ້ອຍ ໝູ່ຊື້ມາສອງໂຕ. ບໍ່ແມ່ນໝູ່ເຮົາໄປຊື້ໄດ໋ ບໍ່ແມ່ນ. ອໍ ນີ້ໝູ່ຂອງເດ້ ຂອງອ້າຍໄປຊື້. ສະບາຍດີເດີອ້າຍເດີ. ສະບາຍດີ ສະບາຍດີ ແບບບໍ່ຢາກສະບາຍດີປານໃດ ແບບບໍ່ແນມກ້ອງ. ໂອ້ ຄອກໄກ່ບໍ່ຕູນບໍ່ນີ້? ແມ່ນ. ປາດໂທ້ ເບິ່ງ ໄປເບິ່ງກ່ອນແປັບໜຶ່ງ. ເຢັນ ໆ. ໂອ້ ສະບາຍດີເດີແມ່ເດີ. ໃຫຍ່ບໍ່? ໂອ້ ຕົວຕົງ. ໃຫຍ່ບໍ່? ສະບາຍດີ. ສະບາຍດີ. ພີ່ນ້ອງບໍ່ຕູນເນາະ ມາເບິ່ງມາເຊຍ. ງໍໄປໝົດ. ນີ້ໆ ບໍ່ ພຸ້ນ ຢູ່ພຸ້ນ. ຢູ່ພຸ້ນ ໄປແບກເອົານ້ອງຊາຍ. ນີ້ດອກ ເອົາແມ່ຕັ້ງນຳເມຍອັນໃດ ຢາກໄວ້ເລດອກ ໄອ້ດອກ. ມິນເນາະ. ຢາກໄວ້ອັນລະ. ບໍ່ມີກະເວນດອກເນາະ. ບໍ່ໄປນະ ມື້ນີ້ບໍ່ໄປດອກ. ມັນຢາກໄປນັ້ນໄປນີ້ກໍໄດ້. ບໍ່ ໄອ້ໃນຕົວດາວ ບໍ່ ນີ້ໆ ບ່ອນກາງນີ້ ມິນເນາະ. ມັນຢາກໄປໃສກໍໄດ້ຕົວນັ້ນ. ໄປເອົາຕົວນັ້ນ ແລ້ວຈົນຫຼຸດອອກພໍດີ. ໄປ ຢ່າມັນຫຼຸດ. ບ່າວຝົນກໍຊື້ໝູຄືກັນພີ່ນ້ອງເອີຍ ແຕ່ວ່າບໍ່ຮູ້ວ່າຝົນໄປເຮັດຫຍັງໝູ. ໝູນ້ອຍແປງຮີດ. ໝູນ້ອຍແປງຮີດ ບ່າວຝົນ. ໂອ້ ຫົວໜວກປລ້ຳເດີ ຫົວໜວກເດ້ ຕອດກລອດປລ້ຳຫົວໜວກ. ນີ້ແຫຼະພີ່ນ້ອງ ຜູ້ໃດຢາກສ້າງຄອບສ້າງຄົວກະເບິ່ງຄລິບບ່າວຕູນ. ໝົດລະ ຕ້ອງ ຕ້ອງໄດ້ກຽມຫຍັງແດ່ ບ່າວຕູນກໍໄດ້ຖ່າຍ ຫຼືວ່າທີມງານເຮົາກໍໄດ້ຖ່າຍໃຫ້ເບິ່ງຢູ່. ໝູຈັກໂຕ? ສີ່ແລ້ວເດ້ ສີ່ໂຕແລ້ວເດ້ ຄືໂຕ ມີໂຕໃຫຍ່ເນາະ. ສີ່ໂຕນີ້ໃຊ້ງົບ 8 ລ້ານເນາະ. ແມ່ນ ສີ່ໂຕ. 8 ລ້ານ 8 ລ້ານປາຍພຸ້ນແຫຼະເນາະ. ປາຍ 8 ລ້ານປາຍແລ້ວ. ອ້າຍໃຫຍ່ເລີຍ. ໂຄ ອັນນີ້ໂຄ ໂຄວະ. ໂຄ. ຊາເລັງ. ໄດ້ຍິນສຽງຈັກກະຈັນເລີຍ ຕັ້ງຂີ້ຂາດນັ້ນເລີຍ. ຢາກນອນວະ. ຢາກນອນ ຈັກກະຈັນນັ້ນເລີຍ ຄືໄປຮົ້ວໄປສວນ ໄປຮົ້ວໄປສວນ ໂອ້ ຂີ້ຂາດ. ມັນຮ້ອງແນວໃດ? ກໍນີ້ແຫຼະ. ເອີ ຮ້ອງ ເຈັບແປ ເຈັບແປ ບໍ່ບິດຊື່ເວົ້າເຈັບ ພີ່ນ້ອງເອີຍ. ສີໜ້າອາລົມດີເນາະ ທາງແມ່ ແມ່ບໍ່ຕູນ ສີໜ້າແບບອຸກໃຈ. ອາລົມດີກໍອຸກໃຈ ໂອ້ ອຸກໃຈເຄິ່ງໜຶ່ງ ອາລົມດີເຄິ່ງໜຶ່ງ. ເປີດແນມໜ້າບໍ່ກະພິບເລີຍ ແມ່ເນາະ. ການ ເຢັນເນາະ. ທາງນີ້ມັດຢູ່ ຢ້ານມັນຫຼຸດເນາະພີ່ນ້ອງເນາະ ກັນດີກວ່າແກະ ຜູກໄວ້ບໍ່ໃຫ້ມັນໜີໄປໃສ. ອາເຈະບໍ່? ຫຼຸດເລີຍ ມັນໄດ້ບໍ່ຫຼຸດເລີຍ. ປາດລົດກະສອບເອົາອັນນີ້ຕິ. ເຢເຈະ ອາເມລອເຈະເດີ. ຫັ້ນ. ແພງບໍ່ ຫຼືວ່າຖືກອ້າຍນີ້ 2 ລ້ານ? ຫືມ? ໂຕນີ້ເທົ່າໃດ? ລ້ານແປດເນາະນີ້. ລ້ານແປດ. ຖືກເດ້ ຕາມບໍ່ຝຸ່ນຄິດວ່າ. ໄດ້ເນາະ. ໂຕນັ້ນເທົ່າໃດ? 2 ລ້ານ 2. ໂຕນີ້ລ້ານເກົ້າບໍ່? ອັນນີ້ລ້ານເກົ້າ. ຄືວ່າລ້ານແປດ ແລ້ວຫຼຸດໃຫ້ບໍ່? ລ້ານເກົ້າ ບໍ່ ລ້ານແປດໂຕນ້ອຍ. ອໍ ຖ່າຍໄດ້ບໍ່? ປາດມັນບໍ່? ຖ່າຍ ເອີ ກໍຫັ້ນລະມາຕໍ່ ເປັນຫຍັງສະພົນເດັງເຮີລ ດໍແຣນໃຈ ເຢີ ເຢີ. ເວົ້າລາວຕິ? ເອີ ໂອ້ ລືມເລີຍຖ່າຍຄລິບ. ນີ້ ຫຼອດແລ້ວພີ່ນ້ອງ ບໍ່ທໍລະມານແລ້ວ. ມຸຍເລີຍ ມຸຍນອນເລີຍ. ຍ້າຍມາຢູ່ບ້ານຫ້ວຍດຳບັດນີ້ ຈາກຂົວເຊັດມາຢູ່ນີ້. ຍ້າຍຖິ່ນນີ້ຢາກເຫງົາໆແດ່ ບໍ່ມ່ວນໃນໂຕນະ ໝູ່ກໍໄດ້. ເອົາ ບັດນີ້ໄປຖິ້ມນີ້. ເອົາ ແມ່ເບິ່ງ ຢ້ານມັນໜີ. ໂອ້ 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 ໝູກຳລັງຕິດເຊີງພໍດີເລີຍ ໝູນີ້. ໄປ ໂອ້ ທາງ ໄປເອົາເຄື່ອງອັນນັ້ນເດ້ ທີ່ເອື້ອຍ ຄືເຄື່ອງໃດເດ້? ໝາກແຕງ ພໍດີຢາເລີຍ ໝາກແຕງ ເໝາະຊິມອບຢາໃຫ້ບ່າວຝົນເລີຍເດີ. ບໍ່ ໂດຍ ຢານຳນ້ອງບອງ. ເອົາ ນ້ອງຊາຍ ສຸບເອີຍ ຈັດການໝາກແຕງແດ່ດູ. ນີ້ໝູ່ບ່າວຝົນເນາະ ໂຕໜຶ່ງ. ເຈົ້າ ງານໜັກ. ໂອ້ ລືມໄປຖ່າຍນິດໜ້ອຍ. ຮຽບຮ້ອຍເນາະ ບ່າວຕຸນເນາະ. ຮຽບຮ້ອຍແລ້ວ. ໄປຫາໝ່ອງນັ່ງ ພຸ້ນໆໆ. ປ້າ ໄກ່ບ່າວຕູນ ຈັກໂຕບ່າວຕູນ ໄກ່ເຈົ້າ? ຮະ? ຈັກໂຕໄກ່ເຈົ້າ? ສີ່ຫ້າໂຕ. ສີ່ຫ້າໂຕ. ໂດຍ. ໜຶ່ງ ສອງ ສາມ ສີ່ ຫ້າ ສົມກັບສີ່ຫ້າໂຕເນາະ. ມີຫ້າໂຕ. ມີແຕ່ໂຕຜູ້ໝົດ. ຕໍ່ໄປນີ້ນ້ອງບອງປຸກແລ້ວ ບ່າວຕູນມາລຸກມາເກືອໄກ່ເພິ່ນວ່າ. ກິດຈະກຳປະຈຳວັນ ພໍກໍຕອນເຊົ້າກໍລຸກມາ ງານອະດິເຣກ. ແມ່ນ ງານອະດິເຣກ. ເພິ່ນສະບາຍດີເດີ. ສະບາຍດີ. ຕ້ອງໄດ້ອອກກ້ອງແລ້ວ ໄດ້ຍິນສຽງ. ປ້າ ໄກ່ບໍ່ຕູນ ຕົ້ມ ເກືອໄກ່. ຖ້າກິນໝາກແຕງກ່ອນ ນ້ອງບອງເພິ່ນກຳລັງ ໂອ້ ຜ່າໝາກແຕງຢູ່. ໂດຍ ໂດຍ ໂດຍ. ກໍບອກຂອບໃຈຫຼາຍໆເດີ ທີ່ເປັນທຸລະໄປຊື້ໝູໃຫ້ ບອກຂອບໃຈຫຼາຍໆ. ນີ້ມາແລ້ວ ມາແລ້ວ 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 ມາແລ້ວ. ເອີ ນ້ອງບອງ ວ່າທີ່ເຈົ້າສາວ. ສະບາຍດີເດີນ້ອງບອງເດີ. ໂດຍ ສະບາຍດີ. ມາຕິ ມານັ່ງກິນນຳກັນ. ມານີ້ ມານັ່ງໃນຕູ້. ມາ ມານັ່ງ ມານັ່ງ ມານັ່ງກັບອ້າຍເພິ່ນມາ. ໂອ້ ເອີ້ນແມ່ຍ່າມາກິນນຳອີກ. ມາ ນັ່ງນີ້ ນັ່ງນຳກັນ ກິນນຳກັນ. ເອີ ນັ່ງນີ້ກໍໄດ້ ນັ່ງນີ້ກໍໄດ້ ນັ່ງສູງ. ເປື້ອນໄດ້ນີ້ ບໍ່ໄດ້ເຊັດຕັ່ງນີ້ ຕັ່ງນີ້ເອົາຕັ່ງມາແຕ່ບ່ອນເຮັດວຽກນ້ອງເປັດ ມັນພັງມັນເພເບິດແລ້ວ ບໍ່ຕົວນ້ອງ. ຫາ ອັນນີ້ງານເດີເວີຍ. ເຂົ້າໃຈກັນເນາະວ່າ. ເອີ ໃຫ້ມີເວີຍ ມາໄງເຮດູດອງ. ກິນ ກິນ ມາຕິແມ່. ນີ້ກ່ອນ ອ້າຍຄົນຫຼໍ່ ມານ້ອງບອງ. ຮະ ໄປອ້າຍຄົນຫຼໍ່ ພຸ້ນ. ໃສອ້າຍຄົນຫຼໍ່? ພຸ້ນ ອ້າຍຄົນຫຼໍ່ບ້ານນາລີ ອ້າຍເຢັດ. ກິນແມ່ນ້ອງບອງ. ໝາກມ່ວງກິນແລ້ວບໍ່? ໝາກມ່ວງ ຍັງ. ຍັງບໍ່? ປາດ ຈະກິນບໍ່ໝາກມ່ວງ? ຮ້ອນໆແບບນີ້ເດ້. ບໍ່ມັກ ໝາກມ່ວງ. ບໍ່ມັກກິນໝາກມ່ວງ. ງ່າຍເດີໝາກມ່ວງນີ້. ຮະ? ງ່າຍເດີໝາກມ່ວງນີ້. ຊິມີໃຜ? ຂອງເຮົາຫັ້ນແຫຼະ ຈະໃຫ້ຜູ້ໃດກໍໃຫ້. ຈ້າເດີ. ຢ່າໂຊກ້າມນະ ບໍ່ມີກ້າມ. ຫາໃສ່ຝົນໜ້ອຍໜຶ່ງນະ ມາໃຫ້ແມ່ຢູ່ບ້ານ. ໝາກໂມໄອ້ຕຽງ ພໍດີ FC ຂໍຢູ່ ຢູ່ໃນລົດຫັ້ນແຫຼະ. ເຮົາກໍມາເຫັນຕອນເຊົ້າ ເອົ້າ ໝາກໂມ ຄິດໄດ້ວ່າໄອ້ຕຽງເພິ່ນຊື້ວານ ໃຫ້ນ້ອງບອງໜ່ວຍໜຶ່ງເນາະວານນີ້ ແມ່ນບໍ່? ໂດຍ. ໂອ້ ບໍ່ໄດ້ລ້າງມືຊ້ຳ. ເຮົາລ້າງແລ້ວບາດນີ້ ຢ່າປາກເດີ ບໍ່ຕູນ. ຈະໄດ້ນ້ອງບອງ ມື້ທີເທົ່າໃດແລ້ວມື້ນີ້? ມື້ທີສາມ. ມື້ທີສາມ ຄືນທີສອງ ສອງຄືນແລ້ວເນາະ. ໂດຍ. ຈະໄດ້ຮູ້ສຶກແນວໃດທີ່ວ່າ ແບບເຮົາໂສດມາແລ້ວ ເຮົາມາຢູ່ກັບຄົນທີ່ຮັກ ຫຼືມາສ້າງຄອບຄົວນີ້ ມັນຕ່າງກັນແນວໃດ ຮູ້ສຶກແນວໃດ? ຍັງຕື່ນເຕັ້ນຢູ່ບໍ່ຕອນນີ້? ເຮັດຫຍັງບໍ່ຖືກກັນ ແບບວ່າ ຕອນນີ້ກໍທຳມະດາແລ້ວ. ແຕ່ວ່າຕອນມາທຳອິດຫັ້ນກໍຕື່ນເຕັ້ນ. ຕື່ນເຕັ້ນເນາະ ມັນເປັນເລື່ອງປົກກະຕິຢູ່ແລ້ວ ແຕ່ຕື່ນເຕັ້ນ. ຊິປ່ອຍຄລິບກ່ອນເນາະ ນັ່ງເວົ້າກັນເດີ. ປັດຈຸບັນນີ້ໄປຫາພໍ່ແມ່ບໍ່ໄດ້ບໍ່? ໄປຫາພໍ່ແມ່ຢູ່ເຮືອນ? ບໍ່. ບໍ່ທັນໄດ້. ເມື່ອໃດຈັ່ງໄດ້ໄປຫາ? ເຮັດດອງແລ້ວ? ຈັກເດ້ ນຳຮີດຂອງ ມາແລ້ວ ແຕງໂມ. ນັ່ງນີ້ ສະບາຍດີເດີແມ່ເດີ. ບໍ່ເປັນຫຍັງ ມານັ່ງນີ້ໂລດ ນີ້ ນີ້. ດອກອັດ ກູກໍຈຳບໍ່ເປັນ. ມາດອກເອລ ຕັກຫາອື ຕັກຫາອາເລບ. ແມ່ຍ່ານ້ອງບອງ ນີ້ແຫຼະ ແມ່ຍ່ານ້ອງບອງຜູ້ດຽວນີ້ແຫຼະ. ຈະໄດ້ເຫັນລູກໃພ້ ຕອນນັ້ນຍິນແນວໃດວ່າຊິຊື້ຄຳໃຫ້ມາບາດໜຶ່ງ. ເລີຍບານປະ. ຈະໄດ້ຮູ້ສຶກແນວໃດໄດ້ນ້ອງບອງເປັນລູກໃພ້? ຮູ້ສຶກດີໃຈ. ດີໃຈ ແມ່ນບໍ່ ດີໃຈ? ແມ່ນ. ຫາກບໍ່ມີເງິນຊິແຕ່ງ ເຕີມຄຳຊິແຕ່ງ ດີໃຈເລີຍ ເພິ່ນມາຢູ່ນີ້ ເຮົາບໍ່ໄດ້ຫຍັງ ທຸກຈົນ. ມາຢູ່ ມາທຸກມາຍາກນຳກັນເນາະແມ່ເນາະ. ມາທຸກມາຍາກນຳກັນກັບແມ່. ສູ້ຊົນນຳກັນ. ເວົ້າຫວຽດກໍໄດ້ ຄັນບໍ່ເປັນພາສາລາວ. ເວົ້າງ່າຍ. ເອົາ ສ່ຳກັນເນາະ. ກໍເຈັດ ໃສ່ເຈັດເລີຍ ໄປເຈັດນຳແຫຼະ. ໂກດ ໂກດ ເຢາະ ໄກ່ດີໆຢູ່. ເອົາລະໄປ ເປີດຄລິບກ່ອນ ບໍ່ ຝົນລົງຫຼາຍຄລິບ. ລົງແລ້ວຄລິບຕອນເຊົ້າ ຄລິບວານນີ້ ແຕ່ວ່າລົງມື້ເຊົ້າ ເພາະວານນີ້ມັນລົງບໍ່ໄດ້ເດ້ ໄປເບິດເລີຍ. ເບິດໃດ ຊິວ່າບໍ່ເບິດໃດ. ຍາກໝົດເທບ. ນ້ອງບອງບໍ່ມີຕິແບບຄະລຳແບບຂອງກິນອີ່ຫຍັງ? ຄະລຳແບບວ່າ ແບບເຮົາກິນບໍ່ໄດ້ຫັ້ນນະ. ແບບເປັນຮີດບໍ່? ບໍ່ກ່ຽວກັບຮີດ ແບບວ່າເຮົາຄະລຳຂອງກິນຫັ້ນນະ. ແບບວ່າກິນບໍ່ໄດ້ ສົມມຸດວ່າກິນແລ້ວມັນເປັນຕຸ່ມເປັນອັນນີ້ອັນນັ້ນຫັ້ນນະ. ບໍ່ມີບໍ່? ຄືບາງຄົນນີ້ກິນແບບຕັກກະແຕນບໍ່ ແບບຈີລໍຫຍັງ ຈີໂປມຫັ້ນນະ ມັນຈະຂຶ້ນເປັນຕຸ່ມ. ແຕ່ວ່າຕັກກະແຕນແບບໂຕໃຫຍ່ສີຂຽວຫັ້ນ ນ້ອງຄະລຳ. ຄະລຳແນວໃດ? ກິນແລ້ວກໍຕຸ່ມຂຶ້ນ. ແມ່ນ ແບບນັ້ນຫັ້ນນະ ຢ້ານວ່າມີແນວຄະລຳທີ່ວ່ານ້ອງບອງບໍ່ກິນ ແຕ່ວ່າທາງຄອບຄົວບໍ່ຕູນມັກກິນຫັ້ນນະ. ນ້ອງຢູ່ເຮືອນຄືກັນ ເປັນຕຸ່ມບໍ່ສະບາຍເລີຍ ສາລະພັດ ແພ້ເບິດ ອາຫານທະເລແພ້ເບິດ. ບໍ່ຝົນບໍ່ແພ້ຜູ້ດຽວ ຢ້ານກິນສວບກິນຜູ້ດຽວ. ມັກບໍ່ໝາກອັນນີ້? ມັກກິນບໍ່? ທີ່ສຸດບໍ່ໝາກອັນນີ້ ຫຼືມັກແບບມັກກິນທີ່ສຸດໝາກນີ້? ທຳມະດາ. ບໍ່ ຄິດວ່ານ້ອງຄິດວ່າໝາກທີ່ວ່ານ້ອງບອງຢາກກິນທີ່ສຸດຫັ້ນນະ ຢາກກິນໝາກຫຍັງທີ່ສຸດ? ປະເພດໝາກໄມ້ນີ້ນະ. ທຸກສິ່ງທຸກຢ່າງມັນຈະເກີດ. ບໍ່ ເອົາໜ່ວຍໜຶ່ງທີ່ວ່າ ເອົາປະເພດໜຶ່ງທີ່ວ່າຢາກກິນທີ່ສຸດຫັ້ນນະ ຄິດວ່າໃນໃຈ ໂອ້ ຢາກກິນອັນນີ້ທີ່ສຸດ. ອາໂວກາໂດ. ແມ່ນບໍ່ ຫຼືວ່າບໍ່ແມ່ນ? ແມ່ນ. ແມ່ນບໍ່? ຄັນນ້ອງເດີມກໍໝາກພ້າວພຸ້ນ. ໂອ້ ນ້ຳຫັ້ນບໍ່? ມັກຫຍັງ? ນ້ຳໝາກພ້າວ. ບໍ່ ໝາກໄມ້ຫັ້ນແຫຼະ ໝາກລວມທັງໝົດໝາກໄມ້. ນ້ອງມັກກິນອາໂວຄາໂດ. ອາໂວຄາໂດ ມັນມີສັບພະຄຸນຫຼາຍຢູ່ ອາໂວຄາໂດ. ແມ່ນ. ນ້ອງເດີມໝາກພ້າວພຸ້ນ. ມັກ ບ່າວຝົນຖາມມື້ນະ ບ່າວຝົນນະຖາມນະ ຜູ້ຍິງເຂົາມັກໝາກອີ່ຫຍັງຫັ້ນນະ ສ່ວນຫຼາຍ ອາໂວຄາໂດ. ຍາມນີ້ມີບໍ່ ບໍ່ຕູນ? ບໍ່ມີຍາມນີ້. ໄກ່ ກໍບໍ່ມັກ. ຍາມນີ້ບໍ່ມີອາໂວຄາໂດ. ອໍ ອາໂວຄາໂດນີ້ຜິດຮີດ ບໍ່ມີໝາກ ຜິດຮີດ. ຜິດຮີດ ຄືຄົນຫັ້ນ ຜູ້ຊາຍຕົວນັ້ນ ບໍ່ແມ່ນຜິດຮີດ ຊາຍແບບ ຄືຄົນມັນບໍ່ມັກຜູ້ຊາຍຕົວນັ້ນ. ໄປເອົາອັນນັ້ນ ຢາໃສ່ຝົນ ມອບເລີຍ ເຕັມໂຕ ຢາຂອງຜູ້ໃຫຍ່ເພິ່ນຝາກມາໃຫ້ເດີ. ຢາດີໄອບໍ່? ລືມຖາມແມ່ວ່າຄະລຳຫຍັງ? ບໍ່ໄດ້ຄະລຳຫຍັງ ກິນເລີຍ. ກະສາຍຝົນນັ້ນໜ້າຈະໄດ້ເຊັດນຳເພິ່ນຢູ່. ກະຖາມລາຍລະອຽດເພີ່ມເຕີມ. ໂດຍ ໜ້າຈະມີຢູ່ ເຫັນແວບໆ. ຢາວິເສດບໍ່? ຢາວິເສດ ກິນແລ້ວລວຍ. ບໍ່ ກິນແລ້ວບໍ່ໄອ ບໍ່ໄອ. ບໍ່ໄອ ເລີບຢູ່ຫວາ? ກິນແລ້ວບໍ່ໄອ. ຄຳບ່າວຝົນນີ້ ເວລາເປີດຄລິບ ຫຼືວ່າເວລາເປີດ ບໍ່ໄດ້ປິດເປີດຕິ ອັນນີ້ ປິດເປີດ ປິດເປີດຄືກັນເນາະ. ແມ່ນ. ເປີດໄວ້ກໍຢ່າ ຄັນໃສ່ກ້ອງປຸບ ເປີດອອກມາປຸບ ແລ້ວປິດເປີດ ມັນຈະສາກອັດຕະໂນມັດນະ. ແບບເຮົາດີ ມັນແບບເວລາເຮົາ ມັນຢ້ຳເຕືອນເດ້ ມັນຢ້ຳເຕືອນໃຫ້ຮູ້ວ່າ ໂອເຄ ຕ້ອງໄດ້ປິດເປີດ ປິດເປີດ. ເປັນຫຍັງຈັ່ງວ່າຢ້ຳເຕືອນ? ບໍ່ໄດ້ພາດ. ໂອ້ ຄືແບບໄມເບົາເຈັບນີ້ ຄືເຮົາລຶ້ງແລ້ວກັບການທີ່ເຮົາດຶງອອກມາປຸບ ແລ້ວກໍໃສ່ເລີຍ. ແລ້ວຖ້າມີມາໄດ້ມື້ໜຶ່ງ ມັນຖືກປິດ ດຶງມາໃສ່ເລີຍປັບ. ແມ່ນ ແຕ່ກໍມີການດີຄືກັນ ຂອງເພິ່ນກໍຄັກ ກໍມີການດີ. ແນວນັ້ນມັນເປັນບ່າວຝົນເດ້. ນະຄອນຫຼວງວຽງຈັນ. ໃຊ່ ນາງວິລະພັນ ຕັ້ງແມ່ນແຫຼະ ເໝາະບ່າວຕູນ ວິລະມົນ ແມ່ນບໍ່? ຄິດໃສ່ຜູ້ດຽວເລີຍ ວິລະພັນ ນາງວິລະມົນ. ກິນໝາກແຕງເດີ. ບໍ່ ຊິເມືອແລ້ວ ຈັກໜ້ອຍໃກ້ແລ້ວ ໄດ້ແລ້ວປະຢູ່ຫັ້ນ. ໝູ່ນ້ອງຊາຍບໍ່? ແມ່ນ. ນ້ອງຊາຍຫຼືຫຼານຊາຍ? ນ້ອງ. ນ້ອງເນາະ ຖືກນ້ອງ ບໍ່ລູກພີ່ ຖືກນ້ອງຊາຍ ພີ່ນ້ອງ ນ້ອງຊາຍຂອງບ່າວຝົນເພິ່ນ. ລູກອາວນະ. ລູກອາວບໍ່? ເອົາ ຂຶ້ນມາແທ້ ນ້ອງບອງມອບເລີຍ ໄດ້ມານຳຜູ້ໃດ ຜູ້ໃດ ແຈ້ວ. ຈີດາ. ຮະ? ບໍ່ເປັນຫຍັງ. ຢາດີໄອບໍ່? ໂດຍ. ເຊົ້າເຢັນ ຢ່າງລະໜຶ່ງເມັດ ຢາບ່າວຝົນ. ຢ່າງອະດັງອະດາ. ອັນນີ້ເປັນຢາຂອງແມ່ເດີ ແມ່ຝາກມາ. ແມ່ຫຍັງ? ເພິ່ນບໍ່ໃຫ້ເອີ່ຍຊື່. ບໍ່ໃຫ້ເອີ່ຍຊື່. ແມ່ຢູ່ຝັ່ງໄທ. ແມ່ຢູ່ຝັ່ງໄທ. ໂດຍ. ພໍດີແມ່ເພິ່ນວ່າເຫັນອ້າຍສາຍຝົນມັກໄອຫັ້ນນະ. ບໍ່ໄດ້ມັກໃດ ໄອນີ້ບໍ່ໄດ້ມັກຈັ່ງໃດ. ແມ່ນ ຕາມເບິ່ງໃນສາຍຝົນກໍບໍ່ໄດ້ມັກໄອ ໃຜກໍບໍ່ມັກດອກ ເວົ້າເລື່ອງໄອ ເວົ້າແນວໃດບໍ່ໃໝ່. ເຫັນໄອດຸໆເນາະ. ເຫັນໄອດຸໆຫັ້ນແຫຼະ. ກໍບໍ່ໄດ້ດຸຄືກັນ ໃຜຊິດຸໄອເນາະ. ອ້າວ ບໍ່ເວົ້າ ຊັ້ນບໍ່ເວົ້າ. ເຫັນໄອຕະຫຼອດນະ ເຫັນເປັນໄອ. ນະ. ຂອບໃຈນ້ອງ ຂອບໃຈບໍ່ຕຸນເດີ ຂອບໃຈເດີແມ່ເດີ ທີ່ມາເບິ່ງ ຢາແກ້ໄອເນາະ. ເບິ່ງ ຊິເບິ່ງອັນນີ້ກ່ອນ ຂໍ້ຄວາມອີ່ຫຍັງເພິ່ນບັນທຶກໄວ້. ເບິ່ງ ນັ້ນໆ ເບິ່ງຂໍ້ຄວາມກ່ອນ ເພິ່ນຂຽນຫຍັງແດ່. ເຊົ້າເຢັນ ຢ່າງລະໜຶ່ງເມັດ ຢາບ່າວຝົນ ຂອບໃຈຫຼາຍໆ. ໜ້າຈະເຊົາເນາະ ກິນຢາ ເບິ່ງແກະເບິ່ງໄດ້ເນາະ. ໄດ້ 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 ແກະໄດ້ເລີຍ. ໂອ້ ບໍ່ເຄີຍກິນເດ້ຢາ ຢາໄທ ຢາອາມາຝັ່ງໄທ ໜ້າຈະດີແລ້ວ. ເບິ່ງເມັດ ເບິ່ງແຕ່ເມັດຕິບໍ່ຕູນ. ວ່າຫຼາຍເຕີບ. ເຄີຍບໍ່? ບໍ່ເຄີຍ. ໂອ້ ໃສ່ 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 ກິນມື້ລະເມັດ ແຕ່ວ່າ ປາໂທ້ ຫຼາຍເມັດເນາະ. ໂອ້ ຫຼາຍແຮງດີວ່າຝົນ. ກິນຕະຫຼອດເລີຍ. ກິນຕະຫຼອດເດ້ນະ. ບໍ່ ກໍລອງກິນແລ້ວຕອນນີ້ເລີຍ. ບໍ່ ຕອນແລງ. ຕອນແລງບໍ່? ແມ່ນເນາະ ເຊົ້າເຢັນ. ເຊົ້າເຢັນ. ເຊົ້າເຢັນ ຕອນເພນ ສະແດງວ່າມື້ລະສອງເມັດ. ແມ່ນ. ມື້ລະໜຶ່ງເມັດ. ເຊົ້າແລງ ເຊົ້າເຢັນ ກໍຕອນນີ້ແຫຼະເນາະ. ມື້ລະສອງ. ມື້ລະສອງ. ເຢັນ ເຢັນຄືຕອນເພນນີ້ບໍ່? ເຢັນກໍຕອນແລງ. ຕອນແລງບໍ່? ເຢັນຕອນແລງ ເຊົ້າ ຕອນເຊົ້າໜຶ່ງ ຕອນແລງໜຶ່ງ. ໂດຍ ຫຼັງກິນເຂົ້າເນາະ. ໂດຍ ຫຼັງກິນເຂົ້າກໍກິນ ກິນ ກິນ. ເບິ່ງຊິ ເບິ່ງຊິຝົນຊິກິນຈັກມື້? ເມັດໜຶ່ງ ໜຶ່ງ ໜຶ່ງ ສອງ ເຮີ້ຍ ຫຼາຍຢູ່. ເປັນແຜນ 10 ມື້ ແຜ່ນໜຶ່ງ. ແຜ່ນລະ 10 ເດືອນໜຶ່ງ. ເດືອນລະສາມແຜ່ນເນາະ. ສາຍຝົນກໍລອງກິນ. ໂດຍ ວ່າຊິກິນນະ ເມື່ອແຕ່ນີ້ກິນເລີຍຈັ່ງ. ລອງກິນ ຖ້າມັນດີກໍຈື່ເລີຍ ຊື້ຢານີ້. ໜ້າຈະບໍ່ມີຂາຍຕິແຖວລາວ. ບໍ່ມີກໍປະກາດເບິ່ງ ຕາມເຟສບຸກ ຕາມຢູທູບ. ເອົາ ກໍບໍ່ໄດ້ວ່າຈັ່ງຊັ້ນ ບ່າວຝົນ ມີຫຍັງແດ່ທີ່ແມ່ເພິ່ນຝາກ? ເອົາ ບໍ່ ນ້ອງບອງ ມີຫຍັງແດ່? ເພິ່ນຝາກຫຍັງມາແດ່? ແຕ່ວ່າມະຂາມກັບຢານີ້ແຫຼະ. ຢານີ້ແມ່ເພິ່ນຝາກໃຫ້ໄປໃຫ້ອ້າຍສາຍຝົນ. ແຕ່ວ່າມະຂາມຫັ້ນໃຫ້ນ້ອງເອງ. ໂຣນັນໂດເດ້ນີ້. ໃສ່ໂຣນັນໂດ. ເອົາອອກ ເອົາອອກດັບ. ຈັກນາທີແລ້ວບໍ່ຕຸ? ຮະ? ຕໍ່ໄປ ຕໍ່ໄປ. ໂອເຄພີ່ນ້ອງ ກ່ອນອື່ນໝົດກໍຂອບອົກຂອບໃຈທາງນ້ອງບອງ ແລ້ວກໍບ່າວຕູນເດີ. ແລ້ວກໍຂອບອົກຂອບໃຈທາງແມ່ຢູ່ຝັ່ງໄທພຸ້ນແຫຼະ ທີ່ວ່າຝາກຢາ ເຫັນບ່າວຝົນໄອຕະຫຼອດເພິ່ນວ່າ ແລ້ວກໍເປັນຫ່ວງບ່າວຝົນ ແລ້ວກໍຝາກຢາທາງນ້ອງບອງ ແລ້ວກໍນ້ອງບອງມາມອບໃຫ້ບ່າວຝົນເນາະ. ບ່າວຝົນຂອບອົກຂອບໃຈທາງແມ່ເພິ່ນ ຂໍໃຫ້ສຸຂະພາບແມ່ຈົ່ງເຂັ້ມແຂງແຂງແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີເດີ. ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ໃຫ້ມາເທົ່ານີ້ໃຫ້ໄດ້ກັບຄືນເປັນພັນເປັນຮ້ອຍເທົ່າພຸ້ນແຫຼະ. ແລ້ວກະ ເບິດສ່ຳນັ້ນແຫຼະ ອວຍພອນ ບໍ່ຍືດບໍ່ຍາວ. ສາທຸ ໂດຍ ສາທຸ ໂດຍ. ໂອເຄ ພີ່ນ້ອງ ມີແຕ່ວ່າບ່າວຝົນ ແລ້ວກໍນ້ອງບອງ ບ່າວຕູນ ກໍຊິຂໍຈົບຄລິບພຽງເທົ່ານີ້ເນາະ. ພໍ້ກັນຄລິບຕໍ່ໄປເນາະ ບ່າວຕູນຊິຖ່າຍ ໂດຍ ຫຼືວ່າບ່າວຝົນກໍຕິດຕາມຕໍ່ໄປເນາະ. ໂອເຄ ສະບາຍດີເດີ ສະບາຍດີເດີ. ປະນັ້ນເລີຍ ຂອບໃຈເດີ ສຳລັບມື້ນີ້ກະ ຄືຊິໄດ້ຫາສ່ຳນີ້ແຫຼະ ເພາະວ່າບ່າວຝົນເອງກໍຄາວຽກ. ມີວຽກຢູ່ບໍ່? ອ້າວ ບ່າວຝົນມີວຽກເດ້. ບໍ່ ຄືບ່າວຕູນນີ້ມີວຽກບໍ່? ເອີ ມີ ກະວຽກຢູ່ເຮືອນນີ້ແຫຼະ. ອໍ ວຽກກະນີ້ແຫຼະ ສານຕໍ່ເລື່ອງເວົ້າເລື່ອງໝູ່ ເຮັດຈັ່ງໃດແດ່. ຄັນວ່າມີວຽກແບບໄປໄກ ຄັນວ່າວ່າງ ທີ່ວ່າບໍ່ໄດ້ເຖິງ ຄັນວ່າບ່າວຝົນໄປແບບຈຳເປັນທາງອື່ນຫັ້ນນະ ສາມາດກລິ້ງ ໄດ້. ປົກກະຕິກະມີແຕ່ໂທຫາບ່າວຝົນ. ໂດຍ ທີ່ຈິງຊິໂທຫາບ່າວເຈັບ ແຕ່ວ່າຂຶ້ນໄປຂຶ້ນມາລົດ ບໍ່ໄດ້ ບໍ່ໄດ້ ມັນບໍ່ໄດ້ ເລີຍໂທຫາ ພໍດີແລ້ວ ອຸກໆໆຢູ່ ຫຼຸດມາບ່ອນຄົນຂັບ ພໍດີມັນຊິຄົບບ່າວເຈັບ. ໂອເຄ ພີ່ນ້ອງ ຂອບໃຈເດີນ້ອງບອງ. ໂດຍ ໃຈ ໄປ ເດີນທາງປອດໄພ.